ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນສຸກ ວັນທີ 17 ຕຸລາ 2025. ຂ່າວພາກນີ້ພົບກັບໂຄສົກ ພັນງາ ສຸລິພົງ ພ້ອມດ້ວຍຂ້າພະເຈົ້າ ສິລິວັນ ພົນຢ້ຽມ. ເຈົ້າ, ໃນການນຳສະເໜີຂ່າວເຊົ້າໃນມື້ນີ້ ແລະ ເຊັ່ນເຄີຍ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ. ສຳລັບຂ່າວພາຍໃນປະເທດ ມີຂ່າວກ່ຽວກັບຜົນສຳເລັດກອງປະຊຸມໃຫຍ່ຜູ້ແທນນັກຮົບເກົ່າທົ່ວປະເທດຄັ້ງທີ 5 ໄດ້ສຳເລັດລົງດ້ວຍຜົນສຳເລັດອັນຈົບງາມ. ພ້ອມນັ້ນຍັງມີພາລະກິດຂອງພະນະທ່ານນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ພ້ອມຄະນະທີ່ເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຈົ້າ, ແລະ ນອກຈາກນີ້ຍັງມີຂ່າວກ່ຽວກັບການກະກຽມລົງມືໃນການກໍ່ສ້າງໄວໆນີ້ແລ້ວເນາະ ສຳລັບທາງດ່ວນນະຄອນຫຼວງວຽງຈັນເຖິງນະຄອນຫຼວງຮ່າໂນ້ຍ ຊ່ວງທີ 2 ຕັ້ງແຕ່ເມືອງປາກຊັນຫາຊາຍແດນລາວຫວຽດນາມ ດ້ວຍມູນຄ່າການກໍ່ສ້າງຢູ່ທີ່ 1.9 ຕື້ໂດລາສະຫະລັດ ແລະ ນັບຈາກມື້ທີ່ມີການລົງລາຍເຊັນເປັນຕົ້ນໄປ ກໍຄາດກະວ່າຈະເລີ່ມລົງມືໃນການກໍ່ສ້າງເລີຍ ແລະ ພ້ອມດຽວກັນນີ້ກໍຄາດວ່າຈະໃຫ້ສຳເລັດແມ່ນໃນປີ 2030. ຖ້າຫາກວ່າໂຄງການດັ່ງກ່າວນີ້ສ້າງສຳເລັດ ກໍຈະນຳມາເຊິ່ງຄວາມສະດວກສະບາຍ ໂດຍສະເພາະກໍແມ່ນການໄປມາຫາສູ່ວຽກງານຂອງການຄ້າການລົງທຶນ ກໍຈະສະດວກຍິ່ງຂຶ້ນ ສຳລັບລາວ ແລະ ກໍຫວຽດນາມ ແລະ ກໍປະເທດອ້ອມຂ້າງນຳອີກ. ແລະ ນອກຈາກນັ້ນກໍຍັງມີຂ່າວອື່ນໆອີກທີ່ເກີດຂຶ້ນຢູ່ທັງພາຍໃນ ແລະ ຕ່າງປະເທດ ມານຳສະເໜີໃນຂ່າວເຊົ້າໃນມື້ນີ້. ເລີ່ມຕົ້ນດ້ວຍຂ່າວຜົນສຳເລັດກອງປະຊຸມໃຫຍ່ຜູ້ແທນນັກຮົບເກົ່າທົ່ວປະເທດຄັ້ງທີ 5 ໄດ້ອັດລົງດ້ວຍຜົນສຳເລັດອັນຈົບງາມ ພາຍຫຼັງທີ່ດຳເນີນມາເປັນເວລາ 1 ວັນ ພາຍໃຕ້ການເປັນປະທານຂອງສະຫາຍ ພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ ເປັນກຽດເຂົ້າຮ່ວມໃນພິທີປິດກອງປະຊຸມຄັ້ງນີ້ ໂດຍມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກອງປະຊຸມໃຫຍ່ຄັ້ງນີ້ ບົນຈິດໃຈມູນເຊື້ອອັນດີງາມທີ່ສືບທອດກັນມາຫຼາຍສະໄໝກອງປະຊຸມ, ກອງປະຊຸມໃຫຍ່ຜູ້ແທນນັກຮົບເກົ່າທົ່ວປະເທດຄັ້ງທີ 5 ໄດ້ດຳເນີນໄປພາຍໃຕ້ຄຳຂວັນ ຍົກສູງບົດບາດເປັນຕົວແທນແຫ່ງສິດຜົນປະໂຫຍດອັນຊອບທຳຂອງນັກຮົບເກົ່າປະຕິວັດ, ເລັ່ງລັດສ້າງການຫັນປ່ຽນຢ່າງແຂງແຮງຮອບດ້ານຕໍ່ວຽກງານສະຫະພັນນັກຮົບເກົ່າ ເພື່ອສືບຕໍ່ປົກປັກຮັກສາໝາກຜົນຂອງການປະຕິວັດໃນໄລຍະໃໝ່. ບັນດາທ່ານຜູ້ແທນກອງປະຊຸມໄດ້ພ້ອມກັນຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນນັກຮົບເກົ່າລາວທົ່ວປະເທດຄັ້ງທີ 4 ແລະ ແຜນພັດທະນາສະຫະພັນນັກຮົບເກົ່າລາວ, ພ້ອມທັງວາງທິດທາງໜ້າທີ່ລວມຄາດໝາຍສູ້ຊົນວຽກງານຈຸດສຸມໃນ 5 ປີຕໍ່ໜ້າ 2026 ເຖິງ 2030 ແລະ ແຜນນະໂຍບາຍໃນຊຸມປີຕໍ່ໜ້າຢ່າງພາວະວິໄສ. ກອງປະຊຸມໃຫຍ່ໄດ້ຮັບຮອງເອົາບົດລາຍງານການເມືອງທັງສອງພາກ, ແຜນພັດທະນານັກຮົບເກົ່າລາວ 5 ປີ, ບົດສຳຫຼວດການນຳພາຂອງຄະນະບໍລິຫານງານສະຫະພັນນັກຮົບເກົ່າລາວສະໄໝທີ 4 ໃນໄລຍະ 5 ປີຜ່ານມາ, ກົດລະບຽບຂອງສະຫະພັນນັກຮົບເກົ່າລາວສະໄໝທີ 5 ສະບັບປັບປຸງ, ເນື້ອໃນຂໍ້ແຂ່ງຂັນຫົກຮັກສາຂອງສະຫະພັນນັກຮົບເກົ່າສະໄໝທີ 5 ແລະ ນອກຈາກນັ້ນ ຍັງໄດ້ຮັບຮອງເອົາການປະກອບຄຳຄິດເຫັນຜູ້ຕາງໜ້າຈາກກະຊວງປ້ອງກັນປະເທດ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າແຂວງ, ຄອບຄົວຕົວແບບ ແລະ ກອງປະຊຸມໃຫຍ່ຮັບຮອງເອົາການຕົກລົງບົ່ງຕົວແຕ່ງຕັ້ງຄະນະບໍລິຫານງານສະຫະພັນນັກຮົບເກົ່າລາວສະໄໝທີ 5 ຈຳນວນ 27 ສະຫາຍ, ຍິງໜຶ່ງສະຫາຍ. ກອງປະຊຸມໄດ້ຮັບຮອງເອົາ ສະຫາຍ ພົນໂທ ແສງນວນ ໄຊຍະລາດ ເປັນປະທານສະຫະພັນນັກຮົບເກົ່າແຫ່ງຊາດລາວ, ສະຫາຍ ພົນໂທ ວົງຄຳ ພົມມະກອນ, ສະຫາຍ ພົນຈັດຕະວາ ພອນໃຈ ພັນທະວົງ, ສະຫາຍ ພົນຈັດຕະວາ ສຸລິນພອນ ຄຳພະຈັນ ເປັນຮອງປະທານ. ພ້ອມນັ້ນ, ກອງປະຊຸມຍັງໄດ້ຮັບຮອງເອົາການຕົກລົງແຕ່ງຕັ້ງສະຫາຍ ພົນໂທ ວົງຄຳ ພິມມະກອນ ເປັນປະທານກວດກາ, ສະຫາຍ ພັນເອກ ນາງຄຳພູ ສິດທິເສນ, ສະຫາຍ ຈັນທະສອນ ແສນສຸວັນ ເປັນຮອງປະທານກວດກາ. ໃນໂອກາດທີ່ເຂົ້າຮ່ວມປິດກອງປະຊຸມໃນຄັ້ງນີ້, ສະຫາຍ ທອງລຸນ ສີສຸລິດ ໄດ້ມີຄຳເຫັນໂອ້ລົມມາຍັງຜູ້ແທນກອງປະຊຸມວ່າ, ບັນດາສະຫາຍນັກຮົບເກົ່າລ້ວນແຕ່ແມ່ນຜູ້ທີ່ໄດ້ຜ່ານການປະຕິບັດໜ້າທີ່ອັນມີກຽດສະຫງ່າຂອງຕົນ, ເປັນຜູ້ທີ່ໄດ້ຜ່ານການທົດສອບແປວໄຟສົງຄາມແຫ່ງການຕໍ່ສູ້ກູ້ຊາດ, ຕີເອົາຊະນະຈັກກະພັດລ່າເມືອງຂຶ້ນທັງເກົ່າ ແລະ ໃໝ່, ຍາດເອົາຄວາມເປັນເອກະລາດແຫ່ງຊາດ ແລະ ນຳເອົາຄວາມຢູ່ເຢັນເປັນສຸກມາໃຫ້ແກ່ປະຊາຊົນລາວບັນດາເຜົ່າ ແລະ ບັນດາຜູ້ທີ່ມີບົດຮຽນໃນການຊີ້ນຳບັນຊາ, ມີບົດຮຽນໃນການສ້າງຮາກຖານການເມືອງ, ຂົນຂວາຍປຸກລະດົມປະຊາຊົນ ແລະ ຊຳນິຊຳນານໃນການປັບປຸງກໍ່ສ້າງກຳລັງ, ເປັນຜູ້ທີ່ຕັ້ງຕໍ່ບໍລິສຸດຕໍ່ພັກ, ຕໍ່ປະຊາຊົນ ແລະ ຍາມໃດກໍກຽມພ້ອມເພື່ອເສຍສະຫຼະເລືອດເນື້ອເພື່ອຊາດ, ເພື່ອປະຊາຊົນ, ຫຼື ເອີ້ນອີກຢ່າງໜຶ່ງແມ່ນ ບຸກຄົນທີ່ຖືກຊຸບແລ້ວໃນແປວໄຟແຫ່ງການປະຕິວັດຊາດ. ສຳຄັນຢູ່ທີ່ນີ້ ຂ້າພະເຈົ້າຈະຂໍ ານວາງແຜນຈັດຕັ້ງປະຕິບັດບັນດາໜ້າວຽກຂອງບັນດາສາຍທີ່ຖືກມອບໝາຍ ຫຼືວ່າບັນດາສາຍທີ່ມອບໝາຍໃຫ້ແຕ່ລະທ້ອງຖິ່ນ ສະຫະພັນນັກຮົບເກົ່າແຕ່ລະທ້ອງຖິ່ນ ຕ້ອງແທດຕົວຈິງ ແທດກັບສະພາບຕົວຈິງຢູ່ທີ່ນັ້ນ ຊອກຫາທ່າແຮງກັບທີ່ ເພື່ອເຄື່ອນໄຫວວຽກງານ ແກ້ໄຂບັນຫາທີ່ເກີດຂຶ້ນ. ເວລາດຽວກັນນັ້ນ ບັນດາສະຫາຍຕ້ອງຄົ້ນຄວ້າວິໄຈ ເຫັນສະພາບການຕ້ອງແກ້ໃຫ້ທັນການ ແກ້ໃຫ້ທັນສະພາບ. ອັນທີສອງແມ່ນ ໃຫ້ບັນດາສະຫາຍເອົາໃຈໃສ່ ນຳພາຊີ້ນຳນັກຮົບເກົ່າໃນທົ່ວປະເທດນີ້ແຫຼະ ເພີ່ມທະວີຄວາມສາມັກຄີຮັກແພງລະຫວ່າງນັກຮົບເກົ່າດ້ວຍກັນ, ສາມັກຄີຮັກແພງກັບທຸກຊັ້ນຄົນໃນສັງຄົມ ໃຫ້ເປັນກຳລັງແຮງສັງລວມຂອງພັກ ຂອງລັດ ຂອງຊາດ. ເຊິ່ງບັນດາສະຫາຍລ້ວນແຕ່ແມ່ນຜູ້ມີປະສົບການໃນການຕໍ່ສູ້ປົດປ່ອຍຊາດ ກໍຄືການສ້າງພັດທະນາປະເທດຊາດມາແລ້ວ. ເຊິ່ງບົດຮຽນທີ່ພວກສະຫາຍມີນັ້ນນະ ຕ້ອງໄດ້ຖ່າຍທອດໃຫ້ລູກຫຼານເຮົາໃຫ້ຫຼາຍກວ່າເກົ່າ ເຮັດໃຫ້ດີຂຶ້ນ. ພ້ອມນີ້ໃຫ້ສືບຕໍ່ປັບປຸງຍົກລະດັບຖັນແຖວພະນັກງານນັກຮົບເກົ່າຂຶ້ນຕື່ມອີກ, ເຮັດໃຫ້ນັກຮົບເກົ່າໄດ້ເຊື່ອມຊຶມແນວທາງນະໂຍບາຍຂອງພັກເປັນປົກກະຕິ, ຮູ້ ແລະ ມີສະຕິເຄົາລົບລັດຖະທຳມະນູນ ແລະ ກົດໝາຍ, ຍົກສູງຈິດໃຈເອກະລາດເປັນເຈົ້າຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ ຕາມມະຕິ 04 ຂອງກົມການເມືອງສູນກາງພັກ. ພ້ອມກັນອຸ່ນຄືນມູນເຊື້ອຂອງພັກ, ມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ ແລະ ມູນເຊື້ອພິລະອາດຫານ ບໍ່ຍອມຈຳນົນຕໍ່ສັດຕູຂອງນັກຮົບເກົ່າ ຂອງປະຊາຊົນບັນດາເຜົ່າ ທີ່ຕໍ່ສູ້ບໍ່ຍອມຈຳນົນ ໄດ້ໄຊຊະນະນີ້ ຈາກໄຊຊະນະນີ້ໄປສູ່ໄຊຊະນະໃໝ່ ຈົນພວກເຮົາໄດ້ຮັບຄວາມເປັນເອກະລາດ ມີອຳນາດອະທິປະໄຕມາຮອດຊຸມື້ນີ້. ພ້ອມນັ້ນ, ສະຫາຍຍັງໄດ້ກ່າວຕື່ມອີກວ່າ ພັກ ແລະ ລັດຖະບານຍາມໃດກໍໃຫ້ຄວາມສຳຄັນ ແລະ ເຊື່ອໝັ້ນຢ່າງໜັກແໜ້ນຕໍ່ນັກຮົບເກົ່າ. ຫວັງວ່າສະຫະພັນນັກຮົບເກົ່າທຸກຂັ້ນ ກໍຄືນັກຮົບເກົ່າທຸກສະຫາຍ ຈະເສີມຂະຫຍາຍມູນເຊື້ອອັນສະຫງ່າອົງອາດ ແລະ ກ້າແກ່ນຂອງຊາດພວກເຮົາ, ເດັດດ່ຽວເດີນຕາມເສັ້ນທາງ ແລະ ການນຳພາຂອງພັກ, ບໍ່ຫວັ່ນໄຫວຄອນແຄນຕໍ່ສິ່ງທ້າທາຍທົດສອບ ແລະ ຄວາມຫຍຸ້ງຍາກໃດໆ. ປະກອບສ່ວນຢ່າງສົມກຽດເຂົ້າໃນການຈັດຕັ້ງປະຕິບັດແນວທາງຂອງພັກ, ແຜນພັດທະນາເສດຖະກິດສັງຄົມຂອງລັດ ເພື່ອເຮັດໃຫ້ປະເທດຊາດມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສີວິໄລ ແລະ ຍຸຕິທຳ. ມາຕິດຕາມເບິ່ງຂ່າວ ທ່ານນາຍົກແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ເດີນທາງມາເຖິງນະຄອນຫຼວງວຽງຈັນ ເພື່ອຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງເປັນທາງການ ໃນມື້ວັນທີ 16 ຕຸລານີ້. ໂດຍຕອບສະໜອງຕາມຄຳເຊີນຂອງພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພະນະທ່ານ ອະນຸທິນ ຊານວິລະກູນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງເຖິງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ໂດຍເຮືອບິນພິເສດຂອງໄທ ໃນເວລາ 9 ໂມງຂອງວັນທີ 16 ຕຸລານີ້. ອອກຕ້ອນຮັບທີ່ສະໜາມບິນ ມີທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກຽດຕິຍົດ, ມີທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍບັນດາເຈົ້າໜ້າທີ່ຂັ້ນສູງຂອງລາວ ແລະ ໄທ ໃຫ້ການຕ້ອນຮັບ. ຈາກນັ້ນ, ພະນະທ່ານ ອະນຸທິນ ຊານວິລະກູນ ພ້ອມດ້ວຍຄະນະ ໄດ້ເດີນທາງເຖິງຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ໄດ້ຖືກຕ້ອນຮັບຈາກພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມຄະນະ. ສອນໄຊ ສີພັນດອນ ໄດ້ນຳພາພະນະທ່ານ ອະນຸທິນ ຊານວິລະກູນ ໄປຍັງແທ່ນກຽດຕິຍົດ ເພື່ອເຄົາລົບທຸງຊາດໄທ ແລະ ລາວຕາມລຳດັບ. ຫຼັງຈາກນັ້ນ, ຜູ້ບັນຊາການທະຫານກອງກຽດຕິຍົດກອງທັບປະຊາຊົນລາວ ເຂົ້າລາຍງານ ແລະ ຮຽນເຊີນ ເພື່ອກວດແຖວກອງກຽດຕິຍົດ ແລະ ສຳຜັດມືກັບຄະນະທາງການລາວ ແລະ ໄທຕາມລຳດັບ. ພາຍຫຼັງສຳເລັດການຕ້ອນຮັບທາງການແລ້ວ, ກໍໄດ້ມີການພົບປະຢ່າງເປັນທາງການ. ພາຍຫຼັງທີ່ສຳເລັດພິທີຕ້ອນຮັບ, ກໍໄດ້ມີພິທີພົບປະສອງຝ່າຍຢ່າງເປັນທາງການ ລະຫວ່າງສອງນາຍົກລັດຖະມົນຕີລາວ ແລະ ໄທ ພ້ອມດ້ວຍຄະນະຜູ້ແທນທັງສອງຝ່າຍ. ໃນການພົບປະ, ພະນະທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ກັບການເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການໃນຄັ້ງນີ້, ພ້ອມທັງສະແດງຄວາມຊົມເຊີຍຢ່າງຈິງໃຈຕໍ່ພະນະທ່ານ ອະນຸທິນ ຊານວີລະກຸນ ທີ່ໄດ້ຮັບການເລືອກຕັ້ງໃຫ້ດຳລົງຕຳແໜ່ງເປັນນາຍົກລັດຖະມົນຕີແຫ່ງລາຊະອານາຈັກໄທຄົນທີ 32. ການຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ຂອງພະນະທ່ານ ອະນຸທິນ ຊານວີລະກຸນ ຖືເປັນປະເທດທຳອິດໃນການຢ້ຽມຢາມຢ່າງເປັນທາງການ ພາຍຫຼັງທີ່ດຳລົງຕຳແໜ່ງເປັນນາຍົກລັດຖະມົນຕີແຫ່ງລາຊະອານາຈັກໄທ, ເຊິ່ງໄດ້ສະແດງເຖິງຄວາມໃກ້ຊິດສະໜິດສະໜົມ ແລະ ການພົວພັນທີ່ເປັນມູນເຊື້ອລະຫວ່າງສອງປະເທດລາວ-ໄທ, ທັງເປັນການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຂອງທັງສອງປະເທດຄົບຮອບ 75 ປີໃນປີນີ້. ໃນຂະນະດຽວກັນ, ພະນະທ່ານ ອະນຸທິນ ຊານວີລະກຸນ ກໍໄດ້ສະແດງຄວາມຂອບໃຈຕໍ່ກັບຄຳຊົມເຊີຍ ແລະ ການຕ້ອນຮັບຢ່າງອົບອຸ່ນໃນຄັ້ງນີ້. ສອງຝ່າຍໄດ້ຕີລາຄາ ແລະ ແລກປ່ຽນຄຳຄິດເຫັນຕໍ່ກັບການພົວພັນຮ່ວມມືລະຫວ່າງສອງປະເທດ, ເຊິ່ງນັບຕັ້ງແຕ່ມີການສ້າງຕັ້ງສາຍພົວພັນການທູດນຳກັນມາເປັນເວລາ 75 ປີ, ວັນທີ 19 ທັນວາ 1950 ເຖິງ 19 ທັນວາ 2025 ເຫັນວ່າການພົວພັນຮ່ວມມືລະຫວ່າງສອງປະເທດໄດ້ຮັບການເສີມຂະຫຍາຍຢ່າງບໍ່ຢຸດຢັ້ງ. ໄປຄຽງຄູ່ກັນນັ້ນ ກໍມີການແລກປ່ຽນການຢ້ຽມຢາມເຊິ່ງກັນແລະກັນໃນທຸກລະດັບ, ມີການພົບປະຫາລືຢ່າງເປັນປົກກະຕິ ແລະ ຕໍ່ເນື່ອງ. ອັນພົ້ນເດັ່ນແມ່ນສອງຝ່າຍໄດ້ມີການຍົກລະດັບສາຍພົວພັນມິດຕະພາບເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງໃນເດືອນມິຖຸນາ 2022 ທີ່ໄດ້ເປີດສັງກາດໃໝ່ຂອງການພົວພັນຮ່ວມມືຂອງທັງສອງປະເທດ ທີ່ສອດຄ່ອງກັບສະພາບຄວາມເປັນຈິງ ແລະ ເງື່ອນໄຂໄລຍະໃໝ່ໃນປັດຈຸບັນ. ການພົບປະໃນຄັ້ງນີ້ ທັງສອງຝ່າຍໄດ້ມີການລົງເລິກປຶກສາຫາລືການພົວພັນຮ່ວມມືໃນດ້ານຕ່າງໆ ເປັນຕົ້ນ ການຮ່ວມມືທາງດ້ານການເມືອງ ແລະ ຄວາມໝັ້ນຄົງ, ການປັກຫຼັກໝາຍຊາຍແດນ, ການຮ່ວມມືດ້ານຮັກສາຄວາມສະຫງົບຮຽບຮ້ອຍຕາມບໍລິເວນຊາຍແດນສອງປະເທດ, ການຮ່ວມມືດ້ານແຮງງານ, ການຮ່ວມມືປາບປາມການສໍ້ໂກງທາງອອນລາຍ, ການຮ່ວມມືໃນການປ້ອງກັນໝອກຄວັນ, ການຮ່ວມມືດ້ານເສດຖະກິດການຄ້າ, ການພັດທະນາພື້ນຖານໂຄງລ່າງ, ການຮ່ວມມືທາງດ້ານພະລັງງານ, ການທ່ອງທ່ຽວ, ການຮ່ວມມືເພື່ອການພັດທະນາ ກໍຄືການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ, ລວມທັງການຈັດບັນດາກິດຈະກຳສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ໄທຄົບຮອບ 75 ປີ ທີ່ມີຜົນສຳເລັດ ແລະ ອື່ນໆ. ນອກຈາກນີ້, ທັງສອງຝ່າຍຍັງໄດ້ປຶກສາຫາລືກ່ຽວກັບພິທີເປີດການນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ ບຶງການ ໃນທ້າຍປີນີ້ ແລະ ການຢ້ຽມຢາມລັດຖະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງປະມຸກລັດໃນໂອກາດທີ່ເໝາະສົມ ແລະ ອື່ນໆ. ນອກນີ້, ທັງສອງຝ່າຍຍັງໄດ້ມີການແລກປ່ຽນຄຳຄິດເຫັນຕໍ່ກັບການພົວພັນຮ່ວມມືໃນຂອບພາກພື້ນ ແລະ ສາກົນ, ລວມເຖິງສະພາບການພາກພື້ນ ແລະ ສາກົນຈຳນວນໜຶ່ງທີ່ທັງສອງຝ່າຍມີຄວາມສົນໃຈ. ພ້ອມນີ້, ສອງຝ່າຍຍັງໄດ້ຢືນຢັນວ່າຈະສືບຕໍ່ຮ່ວມມືກັນໃນການຊຸກຍູ້ທາງດ້ານກົນໄກການຮ່ວມມືຂອງສອງຝ່າຍທີ່ມີຢູ່ ນັບຕັ້ງແຕ່ຂັ້ນສູນກາງຮອດທ້ອງຖິ່ນ ໃຫ້ສືບຕໍ່ໄດ້ຮັບການເສີມຂະຫຍາຍ ແລະ ຮັດແໜ້ນການພົວພັນຮ່ວມມືໃຫ້ຫຼາຍຂຶ້ນ, ເພື່ອສ້າງເງື່ອນໄຂອັນດີໃຫ້ແກ່ການພັດທະນາ ແລະ ເສີມສ້າງຄຸນນະພາບຊີວິດຂອງປະຊາຊົນທັງສອງຊາດລາວ-ໄທ ໃຫ້ນັບມື້ນັບດີຂຶ້ນເທື່ອລະກ້າວ. ໃນໂອກາດຢ້ຽມຢາມໃນຄັ້ງນີ້, ລັດຖະບານໄທກໍໄດ້ໃຫ້ການຊ່ວຍເຫຼືອແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຳນວນສີ່ໂຄງການຄື ໂຄງການເສີມຂະຫຍາຍ ແລະ ຍົກລະດັບການຮ່ວມມືກັບປະເທດເພື່ອນບ້ານໃນການສະກັດກັ້ນຢາເສບຕິດ ແລະ ທຳລາຍເຄືອຂ່າຍການຄ້າຢາເສບຕິດລະຫວ່າງປະເທດມູນຄ່າ 10 ລ້ານກວ່າບາດ. ການມອບວັດສະດຸອຸປະກອນສຳລັບການຮຽນການສອນໃຫ້ແກ່ວິທະຍາໄລເຕັກນິກວິຊາຊີບສະຫວັນນະເຂດ ພາຍໃຕ້ໂຄງການສ້າງທັກສະແຮງງານວິຊາຊີບ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມູນຄ່າ 1 ລ້ານກວ່າບາດ. ການມອບເຊຣອມແກ້ພິດງູໃຫ້ແກ່ໂຮງໝໍເມືອງໂພນໂຮງ ແຂວງວຽງຈັນ ມູນຄ່າ 875,000 ບາດ ແລະ ການໃຫ້ການຊ່ວຍເຫຼືອທາງດ້ານວິຊາການແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສຳລັບວຽກງານອອກແບບລາຍລະອຽດ ໂຄງການພັດທະນາລະບົບນ້ຳປະປາໄລຍະ 2 ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມູນຄ່າ 30 ລ້ານບາດ. ນອກຈາກນີ້ຍັງມີການແລກປ່ຽນເອກະສານຈຳນວນໜຶ່ງສະບັບ ຄື ການແລກປ່ຽນບົດບັນທຶກຄວາມເຂົ້າໃຈລະຫວ່າງທະນາຄານເພື່ອການສົ່ງອອກ ແລະ ນຳເຂົ້າແຫ່ງປະເທດໄທ ກັບທະນາຄານສົ່ງເສີມກະສິກຳຈຳກັດ. ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາຍົກລັດຖະມົນຕີແຫ່ງລາຊະອານາຈັກໄທ. ໃນຕອນເຊົ້າຂອງວັນທີ 16 ຕຸລາ 2025 ທີ່ທຳນຽບປະທານປະເທດ, ພະນະທ່ານ ທອງລຸນ ສີສຸລິດ ປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງພະນະທ່ານ ອະນຸທິນ ຊານວີລະກຸນ ນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໃນໂອກາດເດີນທາງຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ. ພະນະທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ສະແດງຄວາມຊົມເຊີຍຕໍ່ພະນະທ່ານ ອະນຸທິນ ຊານວີລະກຸນ ທີ່ໄດ້ຮັບເລືອກຕັ້ງໃຫ້ດຳລົງຕຳແໜ່ງເປັນນາຍົກລັດຖະມົນຕີຄົນທີ 32 ແຫ່ງລາຊະອານາຈັກໄທ, ພ້ອມທັງໄດ້ຕີລາຄາສູງຕໍ່ການເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ, ເຊິ່ງເປັນປະເທດທຳອິດ ແລະ ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງການພົບປະສອງຝ່າຍຢ່າງເປັນທາງການ ລະຫວ່າງສອງນາຍົກລັດຖະມົນຕີລາວ ແລະ ໄທ ທີ່ໄດ້ຮ່ວມກັນຕີລາຄາຄືນການຮ່ວມມືສອງຝ່າຍໃນໄລຍະຜ່ານມາ ແລະ ປຶກສາຫາລືກ່ຽວກັບການຮ່ວມມືຕໍ່ໜ້າ ເພື່ອຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ, ຖານບ້ານໃກ້ເຮືອນຄຽງທີ່ດີ ແລະ ມີມາແຕ່ດົນນານຂອງສອງປະເທດ, ກໍຄືການເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ. ໃນໂອກາດນີ້, ພະນະທ່ານ ທອງລຸນ ສີສຸລິດ ໄດ້ຝາກຄວາມຢ້ຽມຢາມຖາມຂ່າວໄປຍັງພະບາດສົມເດັດພະເຈົ້າຊີວິດໄທ ແລະ ພະລາຊິນີ ແລະ ພະບໍລົມວົງສານຸວົງທຸກພະອົງ, ພ້ອມທັງໄດ້ສະແດງຄວາມຂອບໃຈຕໍ່ການສະໜັບສະໜູນ ແລະ ຊ່ວຍເຫຼືອອັນລ້ຳຄ່າຂອງລັດຖະບານ ແລະ ປະຊາຊົນໄທ ໃນຕະຫຼອດໄລຍະຜ່ານມາ ກໍຄືໃນປັດຈຸບັນ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການສ້າງສາພັດທະນາ ແລະ ສ້າງຄວາມເຂັ້ມແຂງໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສອງຝ່າຍໄດ້ແລກປ່ຽນຄຳຄິດຄຳເຫັນນຳກັນກ່ຽວກັບການພົວພັນຮ່ວມມືສອງຝ່າຍໃນດ້ານຕ່າງໆ ເປັນຕົ້ນແມ່ນການຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນ, ການທ່ອງທ່ຽວ, ການເຊື່ອມໂຍງເຊື່ອມຈອດ, ການສຳຫຼວດ ແລະ ປັກຫຼັກຊາຍແດນ, ເຊິ່ງພະນະທ່ານ ທອງລຸນ ສີສຸລິດ ໄດ້ເນັ້ນໃຫ້ລັດຖະບານຂອງສອງປະເທດ ສືບຕໍ່ຊຸກຍູ້ການຈັດຕັ້ງປະຕິບັດບັນດາໂຄງການຕ່າງໆ ທີ່ສອງຝ່າຍໄດ້ລົງນາມຮ່ວມກັນ ໃຫ້ປາກົດຜົນໃນຮູບປະທຳ ແລະ ສືບຕໍ່ຊຸກຍູ້ວຽກງານສຳຫຼວດ ແລະ ປັກຫຼັກໝາຍຊາຍແດນລະຫວ່າງສອງປະເທດໃຫ້ສຳເລັດ ເພື່ອຮ່ວມກັນສ້າງເສັ້ນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການຮ່ວມມື. ສ່ວນພະນະທ່ານ ອະນຸທິນ ຊານວີລະກຸນ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ໄດ້ສະແດງຄວາມໝາຍໝັ້ນວ່າ ຈະສືບຕໍ່ຊຸກຍູ້ບັນດາຂະແໜງການທີ່ກ່ຽວຂ້ອງຂອງສອງປະເທດ ໃນການຈັດຕັ້ງປະຕິບັດບັນດາໂຄງການຮ່ວມມືຕ່າງໆ ໃຫ້ສຳເລັດຕາມຄາດໝາຍທີ່ວາງໄວ້ ເພື່ອຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມຂອງສອງປະເທດໃຫ້ແໜ້ນແຟ້ນຍິ່ງໆຂຶ້ນ. ສ່ວນພັນລະຍາຂອງທ່ານນາຍົກລັດຖະມົນຕີລາຊະອານາຈັກໄທ ແລະ ພັນລະຍາຂອງພະນະທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ໄປຢ້ຽມຢາມຕຳໜັກຜ້າໄໝລາວບູຮານທີ່ນະຄອນຫຼວງວຽງຈັນ. ໃນຕອນເຊົ້າຂອງວັນທີ 16 ຕຸລາ 2025 ທ່ານນາງ ທະນານົນ ນິລາມິດ ພັນລະຍາພະນະທ່ານນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ແລະ ທ່ານນາງ ວັນດາລາ ສີພັນດອນ ພັນລະຍາພະນະທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ໄດ້ໄປຢ້ຽມຢາມຕຳໜັກຜ້າໄໝລາວບູຮານທີ່ນະຄອນຫຼວງວຽງຈັນ ໂດຍໄດ້ຮັບການຕ້ອນຮັບຈາກທ່ານນາງ ຈັນເທົາ ປະຖຳມະວົງ ປະທານກິດຕິມະສັກສະມາຄົມຫັດຖະກຳລາວ ແລະ ຄະນະຮັບຜິດຊອບຕຳໜັກຜ້າໄໝລາວບູຮານ. ຕຳໜັກຜ້າໄໝລາວບູຮານສ້າງຕັ້ງຂຶ້ນໃນປີ 2024 ເພື່ອໃຫ້ເປັນສູນກາງການຮຽນຮູ້ທີ່ສຳຄັນແຫ່ງໜຶ່ງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ດ້ານຂະແໜງແຜ່ນແພ, ເປັນບ່ອນທີ່ທ້ອນໂຮມປະຫວັດ ແລະ ການອະນຸລັກຮັກສາຜ້າແພພື້ນເມືອງລາວ, ຕິດພັນກັບວິຖີການດຳລົງຊີວິດ, ວັດທະນະທຳ ແລະ ພູມປັນຍາທ້ອງຖິ່ນຂອງປະຊາຊົນລາວບັນດາເຜົ່າ, ທັງເປັນການຊຸກຍູ້ສົ່ງເສີມການທ່ອງທ່ຽວແບບນິເວດໃນນະຄອນຫຼວງວຽງຈັນ. ນັບຕັ້ງແຕ່ມື້ໄດ້ເປີດໃຫ້ບໍລິການໃນວັນທີ 23 ຕຸລາ 2024 ເປັນຕົ້ນມາ, ຕຳໜັກຜ້າໄໝລາວບູຮານແຫ່ງນີ້ ແມ່ນໄດ້ມີໂອກາດໃນການຕ້ອນຮັບການຢ້ຽມຢາມຂອງຄະນະຜູ້ແທນ, ບຸກຄົນສຳຄັນຈາກຫຼາຍປະເທດ ແລະ ພັນລະຍາການນຳ ປະເທດຕ່າງໆ ທີ່ເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຕຳໜັກຜ້າໄໝລາວບູຮານໄດ້ຈັດວາງສະແດງອອກເປັນສີ່ພາກສ່ວນຄື ການວາງສະແດງແຜ່ນແພ ເຄື່ອງນຸ່ງຫົ່ມແບບພື້ນເມືອງທີ່ມີອາຍຸຫຼາຍກວ່າ 70 ປີ, ບາງຜືນກໍມີອາຍຸບໍ່ຕ່ຳກວ່າ 300 ປີ, ລວມທັງ 100 ກວ່າປີ. ຜ້າແພທີ່ນຳມາວາງສະແດງແມ່ນປະກອບມີຊຸດແຕ່ງກາຍທີ່ເປັນຕົວແທນຂອງຊົນເຜົ່າ, ແບ່ງອອກເປັນຕາມໝວດພາສາ, ມີພາສາລາວ, ໄຕ, ມອນຂະແມ, ຈີນທິເບດ ແລະ ມົ້ງອິວມຽນ. ພາກສ່ວນທີສາມກໍແມ່ນຫ້ອງວາງສະແດງ ແລະ ຈຳໜ່າຍຜະລິດຕະພັນສິລະປະຫັດຖະກຳແບບປະຍຸກ. ສ່ວນພາກສ່ວນທີສາມກໍແມ່ນການສາທິດຜະລິດຕົວຈິງ. ພາກສ່ວນທີສີ່ແມ່ນຜູ້ທີ່ມາຢ້ຽມຊົມການສາຍສະແດງ, ການສາຍວິດີໂອທີ່ພັນລະນາເຖິງວິທີການດຳລົງຊີວິດຂອງແມ່ຍິງລາວກັບການຕ່ຳຫູກ. ຂອບຄຸນ ໜຶ່ງ ສອງ ສາມ ຄັບ. ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງອາສາສະໝັກຍີ່ປຸ່ນ ທີ່ກຳລັງຈະມາປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນວັນທີ 16 ຕຸລາ 2025 ນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງອາສາສະໝັກຍີ່ປຸ່ນທີ່ກຳລັງປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຳນວນ 51 ທ່ານ, ພ້ອມດ້ວຍຄະນະ ນຳໂດຍຜູ້ຕາງໜ້າກະຊວງການເງິນ, ກະຊວງການຕ່າງປະເທດ, ມີທູດຍີ່ປຸ່ນປະຈຳລາວ, ປະທານອົງການຮ່ວມມືສາກົນຍີ່ປຸ່ນທີ່ໂຕກຽວ ແລະ ຫົວໜ້າອົງການຮ່ວມມືສາກົນຍີ່ປຸ່ນປະຈຳລາວເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຍິນດີຕ້ອນຮັບ, ຕີລາຄາສູງຕໍ່ອາສາສະໝັກຍີ່ປຸ່ນ ທີ່ໄດ້ເດີນທາງມາປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້, ພ້ອມທັງສະເໜີອາສາສະໝັກໃຫ້ຄວາມຮ່ວມມື, ຖ່າຍທອດຄວາມຮູ້ຄວາມສາມາດ ແລະ ເຕັກໂນໂລຊີໃຫ້ແກ່ຄະນະວິຊາການລາວ ແລະ ຮ່ວມເຮັດວຽກກັບອຳນາດການປົກຄອງທ້ອງຖິ່ນທີ່ຕົນສັງກັດຢູ່ ແລະ ຮຽນຮູ້ວັດທະນະທຳ, ຮີດຄອງປະເພນີອັນດີງາມຂອງຊຸມຊົນທ້ອງຖິ່ນ, ລວມທັງພາສາລາວ ເພື່ອນຳໄປເຜີຍແຜ່ໃນປະເທດຍີ່ປຸ່ນ ພາຍຫຼັງຈົບການປະຕິບັດໜ້າທີ່ ເພື່ອເຮັດໃຫ້ຄົນຍີ່ປຸ່ນຮັບຮູ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຫຼາຍຂຶ້ນ ແລະ ເພື່ອເປັນການຮັດແໜ້ນສາຍພົວພັນມິດຕະພາບ, ການຮ່ວມມືໃຫ້ນັບມື້ນັບດີຂຶ້ນ. ພ້ອມນີ້, ທ່ານນາຍົກລັດຖະມົນຕີຍັງໄດ້ສະແດງຄວາມຂອບໃຈຕໍ່ລັດຖະບານຍີ່ປຸ່ນ ທີ່ໄດ້ຈັດສົ່ງອາສາສະໝັກຫຼາຍກວ່າ 1000 ຄົນ ມາປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະ 60 ປີ, ເລີ່ມແຕ່ປີ 1965 ເປັນຕົ້ນມາ, ພ້ອມທັງສະແດງຄວາມຂອບໃຈ ແລະ ຊົມເຊີຍຕໍ່ບັນດາອາສາສະໝັກຍີ່ປຸ່ນ ທີ່ມາຊ່ວຍເຫຼືອເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງເປັນຜູ້ທີ່ມີຄວາມອົດທົນ ແລະ ມີຄວາມເສຍສະຫຼະສູງ, ເຖິງແມ່ນວ່າປະຊາຊົນທັງສອງຊາດຈະມີວິທີການດຳລົງຊີວິດ ແລະ ຮີດຄອງປະເພນີທີ່ແຕກຕ່າງກັນ, ແຕ່ອາສາສະໝັກກໍເລືອກທີ່ຈະມາເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຍັງເອົາໃຈໃສ່ສະໝັກໄປເຮັດວຽກຢູ່ທ້ອງຖິ່ນໃນເຂດຫ່າງໄກສອກຫຼີກຢ່າງໃກ້ຊິດຕິດແທດກັບພະນັກງານ ແລະ ປະຊາຊົນລາວຢ່າງບໍ່ຮູ້ອິດຮູ້ເມື່ອຍ. ການສົ່ງອາສາສະໝັກມາປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີການພັດທະນາເປັນລຳດັບຢ່າງຕໍ່ເນື່ອງ, ເຊິ່ງໃນປີ 1965 ມີອາສາສະໝັກພຽງແຕ່ຫ້າຄົນ. ໃນເວລານັ້ນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນໜຶ່ງໃນສີ່ປະເທດທຳອິດທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກຂອງຕົນມາປະຕິບັດວຽກງານ ແລະ ມາຮອດປັດຈຸບັນ, ອາສາສະໝັກຍີ່ປຸ່ນທີ່ມາປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ລວມທັງໝົດມີ 1110 ຄົນ. ສະເພາະປີ 2025 ນີ້, ມີອາສາສະໝັກອາວຸໂສ ແລະ ອາສາສະໝັກໜຸ່ມຈຳນວນ 49 ຄົນ ທີ່ປະຈຳການຢູ່ຂະແໜງການຕ່າງໆ ເຊັ່ນ ຂະແໜງການສຶກສາທິການ ແລະ ກິລາ, ສາທາລະນະສຸກ, ກະສິກຳປ່າໄມ້, ພັດທະນາຊົນນະບົດ ແລະ ຂົງເຂດອື່ນໆ ໃນເກົ້າແຂວງຄື ແຂວງຈຳປາສັກ, ສາລະວັນ, ສະຫວັນນະເຂດ, ວຽງຈັນ, ບໍລິຄຳໄຊ, ຫຼວງພະບາງ, ອຸດົມໄຊ, ແຂວງຊຽງຂວາງ ແລະ ນະຄອນຫຼວງວຽງຈັນ. ອົງຄະນະພັກແຂວງວຽງຈັນໄດ້ສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 7 ທີ່ປະຊຸມໄດ້ເປັນເອກະພາບກັນໃນການຮັບຮອງເອົາບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ມີການປ່ອນບັດຄັດເລືອກເອົາຄະນະບໍລິຫານງານພັກແຂວງຊຸດໃໝ່. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ໄດ້ປິດລົງຢ່າງເປັນທາງການໃນວັນທີ 16 ຕຸລາ 2025 ນີ້ ທີ່ຫ້ອງວ່າການປົກຄອງແຂວງວຽງຈັນ, ພາຍຫຼັງທີ່ດຳເນີນມາແຕ່ວັນທີ 15 ຕຸລາ 2025 ພາຍໃຕ້ການເປັນປະທານຂອງສະຫາຍ ຄຳພັນ ສິດທິດຳພາ ເລຂາຄະນະບໍລິຫານງານພັກແຂວງວຽງຈັນ, ເຈົ້າແຂວງແຂວງວຽງຈັນ. ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮ ອງປະທານປະເທດ, ສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີບັນດາອະດີດການນຳຂັ້ນສູງ, ສະມາຊິກພັກ, ອາວຸໂສ, ບຳນານ, ພ້ອມດ້ວຍຜູ້ແທນສົມບູນ ທີ່ເປັນຕົວແທນໃຫ້ແກ່ສະມາຊິກພັກ 20,000 ກວ່າສະຫາຍ ຈາກທ້ອງຖິ່ນ, ພະແນກການ, ອົງການອ້ອມຂ້າງແຂວງ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍ ວິໄລວັນ ບຸດດາຄຳ ກຳມະການສຳຮອງສູນກາງພັກ, ຮອງປະທານຄະນະກວດກາສູນກາງພັກ ໄດ້ແຈ້ງຜົນຂອງກອງປະຊຸມວ່າ ກອງປະຊຸມໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານພັກແຂວງຄັ້ງທີ 7 ເຊິ່ງມີຜູ້ສະໝັກ 41 ສະຫາຍ, ເລືອກເອົາ 37 ສະຫາຍ, ຍິງສີ່ສະຫາຍ. ກອງປະຊຸມໄດ້ເລືອກຕັ້ງເອົາຄະນະປະຈຳພັກແຂວງຈຳນວນ 11 ສະຫາຍ. ກອງປະຊຸມໄດ້ເປັນເອກະພາບກັນເລືອກເອົາສະຫາຍ ພູທະນູເພັດ ໄຊສົມບັດ ເປັນເລຂາຄະນະບໍລິຫານງານພັກແຂວງ, ເລືອກເອົາສະຫາຍ ພອນແກ້ວ ຂຸນພົນ ແລະ ສະຫາຍ ພູວົງ ບຸນຊູ ເປັນຮອງເລຂາຄະນະບໍລິຫານງານພັກແຂວງ ແລະ ເລືອກເອົາສະຫາຍ ລຳໄມ ກຸດລາວົງ ເປັນປະທານຄະນະກວດກາພັກແຂວງ. ກອງປະຊຸມໄດ້ປ່ອນບັດຄັດເລືອກເອົາຜູ້ແທນສົມບູນຈຳນວນ 30 ສະຫາຍ ແລະ ສຳຮອງຫ້າສະຫາຍ ໄປຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ໃນໂອກາດນີ້, ສະຫາຍ ບຸນທອງ ຈິດມະນີ ກໍໄດ້ໂອ້ລົມຕໍ່ຄະນະບໍລິຫານງານພັກແຂວງຊຸດໃໝ່, ເຊິ່ງສະຫາຍໄດ້ຊົມເຊີຍຕໍ່ຄະນະບໍລິຫານງານພັກແຂວງຊຸດເກົ່າ ທີ່ໄດ້ຈັດກອງປະຊຸມໃຫຍ່ໃຫ້ດຳເນີນໄປດ້ວຍບັນຍາກາດທີ່ເບີກບານມ່ວນຊື່ນ, ຖືກຕ້ອງຕາມກົດລະບຽບຂອງພັກ ແລະ ລະບຽບວາລະທີ່ໄດ້ກຳນົດໄວ້, ເຮັດໃຫ້ກອງປະຊຸມໃຫຍ່ໃນເທື່ອນີ້ໄດ້ຮັບຜົນສຳເລັດຢ່າງສະຫງ່າງາມ ແລະ ກຽມພ້ອມສູ້ຊົນປະຕິບັດທິດທາງ, ໜ້າທີ່, ຄາດໝາຍທີ່ກອງປະຊຸມໄດ້ວາງອອກ ເຂົ້າສູ່ຂະບວນການວຽກງານຕົວຈິງໃນຕໍ່ໜ້າໃຫ້ສຳເລັດຜົນຕາມທີ່ວາງໄວ້ ແລະ ຮຽກຮ້ອງໃຫ້ບັນດາສະຫາຍໃນຄະນະບໍລິຫານງານພັກ ຕ້ອງຕັ້ງໜ້າຜັນຂະຫຍາຍເນື້ອໃນຈິດໃຈຂອງກອງປະຊຸມໃຫຍ່ຄັ້ງນີ້ ໃຫ້ຮີບຮ້ອນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ເທື່ອນີ້ ເປັນແຜນງານ, ໂຄງການ ແລະ ຫັນເປັນນິຕິກຳລະອຽດ, ຈັດຕັ້ງເຜີຍແຜ່ເຊື່ອມຊຶມໃນຄະນະບໍລິຫານງານພັກແຂວງແຕ່ລະຂັ້ນ, ສະມາຊິກພັກໃຫ້ທົ່ວເຖິງ ເພື່ອສ້າງຄວາມຮັບຮູ້, ເຂົ້າໃຈ ແລະ ເປັນເອກະພາບຕໍ່ເນື້ອໃນຄາດໝາຍສູ້ຊົນໃນຕໍ່ໜ້າ, ເພື່ອສ້າງທັດສະນະ ແລະ ຄວາມຮັບຜິດຊອບໃນການນຳພາຍູ້ຂະບວນການຕົວຈິງໃຫ້ມີການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງຮອບດ້ານ. ບັນດາສະຫາຍທີ່ນັບຖື ແລະ ຮັກແພງທັງຫຼາຍ, ເມື່ອພວກເຮົາຢືນຢູ່ບົນຈິດໃຈກ້າຫານເບິ່ງບັນຫາ ແລະ ກ້າຮັບເອົາຄວາມເປັນຈິງຢ່າງພາວະວິໄສນັ້ນ, ກໍສັງເກດເຫັນວ່າແຂວງວຽງຈັນກໍຍັງມີຫຼາຍດ້ານທີ່ຕ້ອງໄດ້ເອົາໃຈໃສ່ບຸກບືນສູ້ຊົນຢ່າງແຂງແຮງ ແລະ ດ້ວຍບົນຈິດໃຈບຸກທະລຸຂຶ້ນຕື່ມ ເປັນຕົ້ນ ການແກ້ໄຂຄວາມທຸກຍາກຂອງປະຊາຊົນຢູ່ໃນເຂດຫ່າງໄກສອກຫຼີກ, ການແກ້ໄຂຄວາມຫຼຸດໂດນກັນໃນການພັດທະນາລະຫວ່າງໂຕເມືອງກັບຊົນນະບົດ, ການຄຸ້ມຄອງ, ປົກປັກຮັກສາ ແລະ ນຳໃຊ້ຊັບພະຍາກອນທຳມະຊາດທີ່ຍັງບໍ່ທັນມີຈຸດສຸມເທົ່າທີ່ຄວນ ແລະ ກໍບໍ່ຄຸ້ມຄ່າ, ທັງເປັນການທຳລາຍສິ່ງແວດລ້ອມ, ການແກ້ໄຂໜໍ່ແນງຄວາມບໍ່ສະຫງົບ ແລະ ປາກົດການຫຍໍ້ທໍ້ຕ່າງໆໃນສັງຄົມ, ການຍົກສູງສະຕິສາດເອກະລາດເປັນເຈົ້າຕົນເອງ, ຄວາມຕື່ນຕົວເປັນເຈົ້າຂອງສະມາຊິກພັກ, ພະນັກງານ ແລະ ປະຊາຊົນຈຳນວນບໍ່ນ້ອຍ ກໍຍັງມີບັນຫາທີ່ພວກເຮົາຕ້ອງໄດ້ເອົາໃຈໃສ່ໃນຕໍ່ໄປ. ເຊິ່ງບັນຫາເຫຼົ່ານີ້ ບັນດາສະຫາຍກໍໄດ້ພ້ອມກັນສຳຫຼວດ, ກວດກາ ແລະ ຕີລາຄາຢ່າງເລິກເຊິ່ງແລ້ວ ໃນບົດລາຍງານການເມືອງ ກໍຄືແຜນພັດທະນາເສດຖະກິດສັງຄົມທີ່ໄດ້ລາຍງານຕໍ່ກອງປະຊຸມໃນເທື່ອນີ້. ຂ້າພະເຈົ້າສະເໜີໃຫ້ບັນດາສະຫາຍສືບຕໍ່ຄົ້ນຄວ້າ, ວິເຄາະວິໄຈ ແລະ ຊອກຫາມາດຕະການ, ວິທີການແກ້ໄຂ. ຕ້ອງກ້າຫານຕັດສິນໃຈສ້າງໃຫ້ມີການຫັນປ່ຽນຕົວຈິງ ເພື່ອນຳພາປົກປັກຮັກສາ ແລະ ພັດທະນາແຂວງວຽງຈັນໃຫ້ມີບາດກ້າວຂະຫຍາຍຕົວໃໝ່. ສູ້ຊົນໃຫ້ຫຼຸດພົ້ນອອກຈາກຄວາມທຸກຍາກ ແລະ ກ້າວຂຶ້ນ ຄືດັ່ງຄຳຂວັນທີ່ກອງປະຊຸມໃຫຍ່ຂອງພວກສະຫາຍໄດ້ຮັບຮອງ ແລະ ວາງເອົາໄວ້ນັ້ນໃຫ້ປາກົດຜົນເປັນຈິງ. ສະຫາຍ ບຸນທອງ ຈິດມະນີ ຍັງໄດ້ຊີ້ນຳໃຫ້ຄະນະບໍລິຫານງານພັກຊຸດໃໝ່ ຮີບຮ້ອນແບ່ງວຽກ, ແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານພັກແຂວງ ໃຫ້ລະອຽດຈະແຈ້ງ ເພື່ອນຳພາຊີ້ນຳວຽກງານ ກໍຄືການປະຕິບັດມະຕິກອງປະຊຸມເທື່ອນີ້ເຂົ້າສູ່ຂະບວນການຕົວຈິງໂດຍໄວ. ຈົ່ງເຊີດຊູຄວາມເປັນເຈົ້າການ, ຮັບຜິດຊອບຕໍ່ໜ້າທີ່ການເມືອງ, ທຸ່ມເທເຫື່ອແຮງ, ສະຕິປັນຍາ, ຄວາມຮູ້, ຄວາມສາມາດ, ມີຄວາມເສຍສະຫຼະ ເພື່ອເຮັດສຳເລັດໜ້າທີ່ທີ່ຖືກມອບໝາຍ. ຄະນະບໍລິຫານງານພັກແຂວງຍາມໃດກໍຕ້ອງໄດ້ຍຶດໝັ້ນ ແລະ ປະຕິບັດຢ່າງເຂັ້ມງວດຕໍ່ບັນດາຫຼັກການ, ລະບອບແບບແຜນນຳພາວິທີເຮັດວຽກຕາມກົດລະບຽບ ແລະ ກົດໝາຍຂອງຕົນ. ຮັບຜິດຊອບໂດຍກົງຕໍ່ຜົນໄດ້ຜົນເສຍຕໍ່ວຽກງານພັກແຂວງ, ເດັດຂາດແກ້ໄຂຕໍ່ກັບພຶດຕິກຳອາດຍາສິດ, ຂາດຄວາມເປັນແບບຢ່າງ. ຕ້ອງໄດ້ສ້າງຄວາມເຊື່ອໝັ້ນຂອງມະຫາຊົນຕໍ່ການນຳພາລວມຂອງແຕ່ລະສະຫາຍໃນຄະນະບໍລິຫານງານພັກແຂວງ, ດຳລົງຊີວິດປອດໃສ, ປະຢັດ, ຕ້ານການຟຸມເຟືອຍ, ບໍ່ສ້າງຄວາມເສຍຫາຍມາສູ່ຄະນະບໍລິຫານງານພັກແຂວງ, ລວມທັງກະທົບເຖິງບົດບາດ ແລະ ຄວາມເຊື່ອໝັ້ນຕໍ່ຕົນເອງ ແລະ ການຈັດຕັ້ງ. ໃນລະຫວ່າງວັນທີ 15 ເຖິງວັນທີ 16 ຕຸລາ 2025 ນີ້, ທາງແຂວງໄຊຍະບູລີໄດ້ມີການຈັດກອງປະຊຸມໃຫຍ່ອົງຄະນະພັກຄັ້ງທີ 8 ເຊິ່ງໄດ້ໄຂຂຶ້ນຢ່າງເປັນທາງການ. ໂດຍການເປັນປະທານຂອງສະຫາຍ ພົງສະຫວັນ ສິດທະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ເຈົ້າແຂວງແຂວງໄຊຍະບູລີ, ໃຫ້ກຽດເຂົ້າຮ່ວມ ໂດຍມີສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ແລະ ສະຫາຍ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ມີຜູ້ຕາງໜ້າຈາກທາງຄະນະຈັດຕັ້ງສູນກາງພັກ, ບັນດາສະຫາຍຄະນະປະຈຳພັກແຂວງ, ກຳມະການພັກແຂວງ, ພະນັກງານອາວຸໂສບຳນານ, ຜູ້ແທນສົມບູນ ແລະ ແຂກຖືກເຊີນເຂົ້າຮ່ວມທັງໝົດ 405 ສະຫາຍ, ຍິງ 72 ສະຫາຍ. ໃນນີ້ມີຜູ້ແທນສົມບູນ 325 ສະຫາຍ, ຍິງ 56 ສະຫາຍ. ໃນກອງປະຊຸມ, ສະຫາຍ ພົງສະຫວັນ ສິດທະວົງ ກໍໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ຫຼັງຈາກນັ້ນກໍໄດ້ມີການຜ່ານບັນດາເອກະສານຕ່າງໆ ເປັນຕົ້ນກໍແມ່ນຮ່າງລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ 5 ປີຂອງແຂວງ, ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກແຂວງສະໄໝທີ 7. ຈາກນັ້ນສະຫາຍ ວິສຸກ ພົມພິທັກ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ກໍໄດ້ຜ່ານມາດຖານເງື່ອນໄຂຜູ້ອອກສະໝັກຮັບເລືອກຕັ້ງ ແລະ ປະກາດລາຍຊື່ຜູ້ອອກສະໝັກຮັບເລືອກຕັ້ງຄະນະບໍລິຫານງານພັກແຂວງຊຸດໃໝ່. ກອງປະຊຸມໄດ້ດຳເນີນການປ່ອນບັດຄັດເລືອກເອົາຄະນະບໍລິຫານງານພັກແຂວງໄຊຍະບູລີຊຸດໃໝ່, ເຊິ່ງມີຜູ້ອອກສະໝັກຮັບເລືອກຕັ້ງທັງໝົດ 41 ສະຫາຍ, ຍິງ 9 ສະຫາຍ, ເລືອກເອົາ 37 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເລືອກເອົາຄະນະປະຈຳພັກແຂວງ 11 ສະຫາຍ, ຍິງ 2 ສະຫາຍ, ເລືອກເອົາສະຫາຍ ເພັງນິລັນ ຄຳພັນເພັງ ເປັນເລຂາຄະນະບໍລິຫານງານພັກແຂວງ, ເລືອກເອົາສະຫາຍ ດວງຕາ ໄຊວຸດ ແລະ ສະຫາຍ ສີສອນພັນ ບຸນສີ ເປັນຮອງເລຂາ, ເລືອກເອົາສະຫາຍ ຄຳເລັກ ແກ້ວວິໄລພອນ ເປັນປະທານຄະນະກວດກາພັກ, ເລືອກເອົາສະຫາຍ ໜູໄຊ ນໍກິຢາ, ສະຫາຍ ສີທອນ ພັນທະວົງ ແລະ ສະຫາຍ ທອງສຸກ ເຊັງທໍ່ ເປັນຮອງປະທານຄະນະກວດກາພັກແຂວງ. ພ້ອມດຽວກັນນີ້, ກອງປະຊຸມກໍໄດ້ມີການປ່ອນບັດຄັດເລືອກເອົາຜູ້ແທນສົມບູນຈຳນວນ 27 ສະຫາຍ, ຍິງ 4 ສະຫາຍ ແລະ ສຳຮອງ 5 ສະຫາຍ, ຍິງ 1 ສະຫາຍ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ໃນຕອນທ້າຍຂອງກອງປະຊຸມ, ສະຫາຍປະລິນຍາເອກ ຄຳພັນ ພົມມະທັດ ກໍໄດ້ເປັນກຽດໂອ້ລົມຕໍ່ກອງປະຊຸມ ແລະ ກໍໄດ້ເນັ້ນໜັກໃຫ້ທາງຄະນະບໍລິຫານງານພັກຊຸດໃໝ່ ຈົ່ງຍຶດໝັ້ນ ແລະ ເຂົ້າໃຈຢ່າງເລິກເຊິ່ງເຖິງຈິດໃຈ ສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານ, ຮັບຜິດຊອບວຽກງານໃດຕ້ອງເຂົ້າໃຈບັນຫາທີ່ຕ້ອງແກ້ໄຂໃນວຽກນັ້ນ, ເຮັດຮອດໃສຕ້ອງສ້າງການຫັນປ່ຽນຮອດຫັ້ນ, ວຽກງານບໍ່ເດີນຕ້ອງພິຈາລະນາຜູ້ຮັບຜິດຊອບ, ມີການກະທຳຜິດ ແລະ ສ້າງຜົນເສຍຫາຍຕ້ອງລົງວິໄນຢ່າງເຂັ້ມງວດ ແລະ ທັນການ, ຖືສຳຄັນໃນການຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນ, ສະກັດກັ້ນເຄືອຂ່າຍຄ້າຂາຍເຖື່ອນ, ບັນຫາການບຸກລຸກດິນປ່າຂອງລັດທຸກປະເພດ, ສະກັດກັ້ນ ແລະ ທັບມ້າງການເຄື່ອນໄຫວການຄ້າມະນຸດ, ການຂົນຍ້າຍ, ຊື້ຂາຍຢາເສບຕິດ ແລະ ອາຊະຍາກຳອື່ນໆ. ກຳມາທິການແຜນການການເງິນ ແລະ ການກວດສອບສະພາແຫ່ງຊາດ ຈັດກອງປະຊຸມສຳມະນາວິຊາການກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ 2021 ຫາ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030. ກອງປະຊຸມດັ່ງກ່າວຈັດຂຶ້ນໃນວັນທີ 16 ຕຸລາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ລີເບີ ລີບົວປາວ ປະທານກຳມາທິການແຜນການ, ການເງິນ ແລະ ການກວດສອບສະພາແຫ່ງຊາດ, ມີບັນດາຜູ້ຕາງໜ້າອົງການສາກົນ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ລີເບີ ລີບົວປາວ ໄດ້ກ່າວວ່າ ກອງປະຊຸມສຳມະນາວິທະຍາສາດຄັ້ງນີ້ ແມ່ນໄດ້ປຶກສາຫາລື, ສົນທະນາ, ແລກປ່ຽນບົດຮຽນລະຫວ່າງສະພາແຫ່ງຊາດກັບຂະແໜງການທີ່ກ່ຽວຂ້ອງຂອງລັດຖະບານ, ຄູ່ຮ່ວມພັດທະນາ ແລະ ນັກລົງທຶນ ກ່ຽວກັບປະສິດທິພາບ ແລະ ປະສິດທິຜົນການລົງທຶນເພື່ອຊຸກຍູ້ການພັດທະນາ ແລະ ການເຕີບໂຕເສດຖະກິດສັງຄົມ, ຕິດພັນກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025, ວາລະແຫ່ງຊາດ ແລະ ຮ່າງແຜນການ 5 ປີ ຄັ້ງທີ 10 2026 ຫາ 2030 ເພື່ອຕິດຕາມກວດກາ, ປະເມີນຜົນ, ສະຫຼຸບຕີລາຄາຜົນສຳເລັດ, ບັນຫາຄົງຄ້າງ ແລະ ສິ່ງທ້າທາຍກ່ຽວກັບການລົງທຶນ ເພື່ອຊຸກຍູ້ການພັດທະນາ ແລະ ການເຕີບໂຕເສດຖະກິດສັງຄົມ ຕິດພັນກັບກົດໝາຍ ແລະ ມະຕິກອງປະຊຸມສະພາແຫ່ງຊາດ ທີ່ກ່ຽວຂ້ອງກັບການລົງທຶນເອກະຊົນພາຍໃນ ແລະ ຕ່າງປະເທດ ແລະ ບັນດາແຫຼ່ງທຶນເພື່ອພັດທະນາ, ແນໃສ່ເພີ່ມທະວີ ແລະ ຍົກສູງຄວາມຮູ້ຄວາມສາມາດທາງດ້ານວິຊາສະເພາະ ແລະ ບົດຮຽນປະສົບການຕົວຈິງໃຫ້ແກ່ສະມາຊິກສະພາແຫ່ງຊາດ, ພະນັກງານທີ່ເປັນເສນາທິການຊ່ວຍວຽກຂອງກຳມາທິການ ເພື່ອເປັນເສນາທິການທີ່ດີ ແລະ ຮັບປະກັນທາງດ້ານປະສິດທິພາບ ແລະ ປະສິດທິຜົນຂອງວຽກງານ ໃຫ້ແກ່ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງໃຫ້ມີຄຸນນະພາບ, ເພື່ອເປັນການກະກຽມຄວາມພ້ອມທາງດ້ານເນື້ອໃນ ໃຫ້ແກ່ການສະຫຼຸບທ້າຍສະໄໝຂອງການຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025, ວາລະແຫ່ງຊາດ ແລະ ຮ່າງແຜນການ 5 ປີ ຄັ້ງທີ 10 2026 ຫາ 2030 ເພື່ອກະກຽມເນື້ອໃນປະກອບເຂົ້າໃສ່ກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ກ່ຽວກັບການສະຫຼຸບຕີລາຄາ, ຖອດຖອນບົດຮຽນ ແລະ ວິທີການແກ້ໄຂໃນຕໍ່ໜ້າ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ, ແຜນການລົງທຶນລັດ, ການລົງທຶນເອກະຊົນປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ເພື່ອຍາດແຍ່ງເອົາບົດຮຽນ ແລະ ປະສົບການຈາກຊ່ຽວຊານ, ຄູ່ຮ່ວມພັດທະນາ, ນັກລົງທຶນພາຍໃນ ແລະ ຕ່າງປະເທດ ໃນການກະກຽມເນື້ອໃນຮັບໃຊ້ກອງປະຊຸມສະພາແຫ່ງຊາດ. ພ້ອມນີ້ ຍັງໄດ້ຮັບຟັງການລາຍງານກ່ຽວກັບບັນດາຄາດໝາຍ ແລະ ຜົນສຳເລັດການຈັດຕັ້ງປະຕິບັດກົດໝາຍວ່າດ້ວຍການສົ່ງເສີມການລົງທຶນ, ມະຕິກອງປະຊຸມສະພາແຫ່ງຊາດກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ ເພື່ອນຳໄປປັບປຸງນະໂຍບາຍ, ກົດໝາຍ ແລະ ການຈັດຕັ້ງປະຕິບັດຂອງພາກສ່ວນກ່ຽວຂ້ອງ. ມາຕໍ່ດ້ວຍຂ່າວກ່ຽວກັບການກະກຽມສຳລັບການລົງມືກໍ່ສ້າງທາງດ່ວນຕັ້ງແຕ່ນະຄອນຫຼວງວຽງຈັນເຖິງນະຄອນຫຼວງຮ່າໂນ້ຍ ຊ່ວງທີ 2 ແຕ່ເມືອງປາກຊັນຫາຊາຍແດນລາວຫວຽດນາມ ດ້ວຍມູນຄ່າການກໍ່ສ້າງແມ່ນ 1.9 ຕື້ໂດລາສະຫະລັດ. ພິທີເຊັນສັນຍາສຳປະທານໂຄງການກໍ່ສ້າງທາງດ່ວນນະຄອນຫຼວງວຽງຈັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫານະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ຊ່ວງທີ 2 ແຕ່ເມືອງປາກຊັນຫາຊາຍແດນລາວຫວຽດນາມ ເມືອງຈຳພອນ ແຂວງບໍລິຄຳໄຊ ເຊິ່ງຈັດຂຶ້ນໃນມື້ວັນທີ 15 ຕຸລາ 2025 ທີ່ນະຄອນຫຼວງວຽງຈັນ. ຝ່າຍລັດຖະບານຕາງໜ້າເຊັນໂດຍແມ່ນທ່ານ ບຸນເຖິງ ດວງສະຫວັນ ຮອງລັດຖະມົນຕີ, ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ຜູ້ປະຈຳການ ກັບທ່ານ ຄຳເພິງ ທອງສະບາ ປະທານກຸ່ມບໍລິສັດນ້ຳທາກໍ່ສ້າງຂົວທາງຈຳກັດຜູ້ດຽວ, ທ່ານ ວັນດີ ກົວລີວົງ ປະທານບໍລິສັດ CK ການຄ້າຂາອອກຂາເຂົ້າຈຳກັດຜູ້ດຽວ, ທ່ານ ພອນປະເສີດ ອິນທະສອນ ປະທານບໍລິສັດ 3S ພັດທະນາຈຳກັດ, ໂດຍການເຂົ້າຮ່ວມເປັນສັກຂີພະຍານຂອງທ່ານ ຄຳແຫວນ ປັນຍານຸວົງ ຮອງເຈົ້າແຂວງແຂວງບໍລິຄຳໄຊ, ທ່ານ ວັນທອງ ບຸດຕະນະວົງ ຫົວໜ້າກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ, ໂດຍມີຫົວໜ້າຫ້ອງການກະຊວງຕາງໜ້າຈາກທັງສາມບໍລິສັດ ພ້ອມດ້ວຍພະນັກງານ ແລະ ແຂກຖືກເຊີນເຂົ້າຮ່ວມ. ການສ້າງເສັ້ນທາງດ່ວນດັ່ງກ່າວນີ້ແມ່ນສອດຄ່ອງຕາມທິດເຊື່ອມໂຍງເຊື່ອມຈອດຂອງລັດຖະບານ, ໂດຍມີໄລຍະທາງປະມານ 203.8 ກິໂລແມັດ ແລະ ຄາດຄະເນງົບປະມານຢູ່ທີ່ 1.9 ຕື້ໂດລາສະຫະລັດ, ເຊິ່ງໂຄງການດັ່ງກ່າວນີ້ຈະເລີ່ມລົງມືປະຕິບັດນັບຕັ້ງແຕ່ມື້ລົງລາຍເຊັນເປັນຕົ້ນໄປ. ພ້ອມນີ້ອາດຈະມີການວາງສິລາລຶກຢູ່ພາກສະໜາມອີກຄັ້ງກ່ອນການລົງມືສ້າງຕົວຈິງ ແລະ ກໍຄາດວ່າໂຄງການດັ່ງກ່າວນີ້ຈະດຳເນີນການກໍ່ສ້າງໃຫ້ຮອດປີ 2030 ໃຫ້ສຳເລັດ. ແລະ ສຳລັບສິ່ງທີ່ທ້າທາຍຂອງການກໍ່ສ້າງໂຄງການດັ່ງກ່າວນີ້ ຫຼືວ່າເຮັດໃຫ້ການດຳເນີນການກໍ່ສ້າງເກີດຄວາມຫຼ້າຊ້າ ແມ່ນການຊົດເຊີຍທີ່ດິນໃຫ້ແກ່ພໍ່ແມ່ປະຊາຊົນຕາມຈຸດທີ່ມີການຖືຄອງກຳມະສິດ ແລະ ເຂດດັ່ງກ່າວນີ້ເປັນການບຸກເບີກໃໝ່ ເປັນປ່າພູ ແລະ ເຫວ ທີ່ຕ້ອງໄດ້ໃຊ້ເວລາຫຼາຍໃນການຂຸດເຈາະເຊື່ອມຕໍ່ ແລະ ອື່ນໆ. ຫາກວ່າໂຄງການດັ່ງກ່າວນີ້ສ້າງສຳເລັດເມື່ອໃດ ກໍຈະສົ່ງຜົນດີຕໍ່ກັບການນຳເຂົ້າສົ່ງອອກສິນຄ້າທີ່ອຳນວຍຄວາມສະດວກ ແລະ ປະຢັດເວລາໄດ້ຫຼາຍຢ່າງແນ່ນອນ. ທ່ານຜູ້ຊົມ, ໃນໂອກາດທີ່ດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7, ບັນດານັກທຸລະກິດທີ່ດຳເນີນທຸລະກິດຢູ່ທີ່ແຂວງວຽງຈັນ ເຫັນດີສະໜັບສະໜູນການນຳພາຂອງພັກໃນການພັດທະນາເສດຖະກິດສັງຄົມຢູ່ແຂວງວຽງຈັນ. ໃນໂອກາດດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ແຕ່ວັນທີ 15 ເຖິງວັນທີ 16 ຕຸລາ 2025 ມີນັກທຸລະກິດ ແລະ ຜູ້ແທນຈາກພາກສ່ວນເອກະຊົນເຂົ້າຮ່ວມ ເພື່ອຮັບຟັງເຖິງທິດທາງ ແລະ ແນວທາງນະໂຍບາຍຂອງພັກໃນການພັດທະນາແຂວງໃຫ້ເຕີບໂຕຢ່າງຍືນຍົງ. ທ່ານ ຄຳໄພ ສົມຊະນະ ປະທານບໍລິສັດ ກຸ່ມຄຳໄພຊະນະ ຈຳກັດຜູ້ດຽວ ໃຫ້ສຳພາດວ່າ ການເຂົ້າຮ່ວມກອງປະຊຸມຄັ້ງນີ້ເປັນໂອກາດດີ ໄດ້ຮັບຮູ້ເຖິງທິດທາງໃໝ່ໆຈາກພາກລັດໃນການພັດທະນາເສດຖະກິດທ້ອງຖິ່ນ. ພາກທຸລະກິດພ້ອມທີ່ຈະຮ່ວມມືກັບພັກ ແລະ ລັດໃນການສ້າງວຽກເຮັດງານທຳ ແລະ ສົ່ງເສີມຜະລິດຕະພັນທ້ອງຖິ່ນໃຫ້ມີມາດຕະຖານສາກົນ. ມີຄວາມຮູ້ສຶກທີ່ມີກຽດທີ່ທາງການນຳແຂວງເພິ່ນເຊີນຂ້າພະເຈົ້າ ປະທານກຸ່ມບໍລິສັດຄຳໄພຊະນະ ເຂົ້າຮ່ວມກອງປະຊຸມທີ່ສຳຄັນຂອງເພິ່ນ ກໍຄືກອງປະຊຸມຄັ້ງທີ 7 ຂອງອົງຄະນະພັກແຂວງວຽງຈັນ. ກອງປະຊຸມມື້ນີ້ກໍແມ່ນເພື່ອຈະປ່ອນບັດຄັດເລືອກເອົາຄະນະບໍລິຫານແຂວງຊຸດໃໝ່ ລຸ້ນໜຸ່ມລຸ້ນນ້ອຍ ເພື່ອວ່າ 2026 ຫາ 2030 ນີ້ຈະເຮັດຫຍັງໄດ້ແດ່ຊຸດໃໝ່. ອັນນີ້ຂ້າພະເຈົ້າຄິດວ່າເຊື່ອໝັ້ນເນາະ ການນຳຊຸດໃໝ່ນີ້ເພິ່ນມີບົດຮຽນ ແລະ ມີຄວາມຮູ້ທັນສະໄໝຫຼາຍ, ຍຸກໃໝ່, ຄົນໃໝ່, ຄົນໜຸ່ມ ແລະ ຜູ້ທີ່ມາສືບທອດການນຳເພິ່ນກໍມີມູນເຊື້ອສາຍເລືອດຂອງພໍ່ຂອງແມ່ເພິ່ນຢູ່ແລ້ວ. ແລ້ວຄິດວ່າໜໍ່ກໍຊິໃຫຍ່ກ່ອນລຳຫັ້ນແຫຼະ, ລູກກໍຊິລື່ນພໍ່ລື່ນແມ່ແນ່ນອນແຫຼະ. ຂ້າພະເຈົ້າຕາມເຫັນບົດລາຍງານເພິ່ນ ແຜນການ 25 ປີ 5 ປີທີ່ເພິ່ນເຮັດຜ່ານມາໄດ້ຫຍັງແດ່ ກໍໂດດເດັ່ນແລ້ວ ແລະ ຍັງອີກ 5 ປີຮອດ 2030 ນີ້ ແລະ ແມ່ນການນຳລຸ້ນໃໝ່ບໍລິຫານຕໍ່. ອັນນີ້ກໍຊິເຫັນວ່າເຮັດແນວໃດປະເທດຊາດບ້ານເມືອງຊິເຕີບໂຕ ຊິຮັ່ງມີສີວິໄລ. ສະນັ້ນກໍແມ່ນລະຫວ່າງເບື້ອງພາກເບື້ອງລັດຂາດກັບນັກທຸລະກິດບໍ່ໄດ້ຢ່າງແນ່ນອນເນາະ. ນັກທຸລະກິດກັບພາກລັດມັນຄືກັບນ້ຳກັບເຮືອ, ເຮືອກັບນ້ຳເນາະ, ເຮືອນຫຼັງດຽວກັນ, ໄປເປົ້າໝາຍອັນດຽວກັນ ຕາມຂ້າພະເຈົ້າເວົ້າ, ແຕ່ລະຄົນລະໜ້າທີ່. ພ້ອມນັ້ນ ທ່ານ ສົມພອນ ຈັນທະດາລາ ປະທານກຸ່ມປູກມອນລ້ຽງມ້ອນ, ປະທານໂອດອບແຂວງວຽງຈັນ ພ້ອມດ້ວຍບັນດານັກທຸລະກິດທີ່ເຂົ້າຮ່ວມກອງປະຊຸມ ຕ່າງກໍໄດ້ສະແດງຄວາມເພິ່ງພໍໃຈໃນການຈັດກອງປະຊຸມຄັ້ງນີ້. ແລະ ພໍ່ຕູ້ໄດ້ຮັບການເຊື້ອເຊີນຈາກທ່ານເຈົ້າແຂວງ, ການນຳຂອງແຂວງ, ຂະແໜງການອຸດສາຫະກຳ ແລະ ການຄ້າ ມາຮ່ວມໃນງານເປີດກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງນີ້. ຊັ້ນໃນນາມພໍ່ຕູ້ທີ່ເປັນຜູ້ອາວຸໂສພະນັກງານບຳນານ ເຫັນວ່າຄວາມກ້າວໜ້າຂອງແຂວງວຽງຈັນ ນັບມື້ນັບກ້າວ ມີຄວາມສີວິໄລ ເລີ່ມມີເທດສະບານຂຶ້ນ. ອັນຄວາມຄາດຫວັງຂອງພໍ່ຕູ້ຖືວ່າຊຸດນີ້ນີ້ກໍແມ່ນພື້ນຖານຜົນງານຂອງການນຳແຂວງວຽງຈັນໃນຊຸດຜ່ານມາ ກອງປະຊຸມຊຸດແລ້ວ ໄດ້ຊຸກກະຕຸກຊຸກຍູ້ ການຫໍ່ຫຸ້ມ ການເຮັດໃຫ້ມີຄຸນນະພາບຕ່າງໆ ປະລິມານຫຼາຍໆ ຫັ້ນກໍຖືວ່າໄດ້ຍ້ອນການນຳຂອງແຂວງ, ເຈົ້າແຂວງ, ເລຂາພັກແຂວງ, ພະແນກອຸດສາຫະກຳການຄ້າ, ພາກສ່ວນຕ່າງໆ, ຂະແໜງການກ່ຽວຂ້ອງໄດ້ຊຸກຍູ້ຜ່ານມາແລ້ວ. ຫຼັງຈາກກອງປະຊຸມຄັ້ງນີ້ແລ້ວ, ພໍ່ຕູ້ຊິຂະຫຍາຍກິດຈະການອອກອີກ, ເປັນຕົ້ນແມ່ນເຮັດການປຸງແຕ່ງທີ່ມັນເໝາະສົມກັບຍຸກສະໄໝ, ກັບຄວາມຕ້ອງການຂອງສັງຄົມ. ອອກຈາກຕົ້ນມອນນີ້ ຄືວ່າຈະໄດ້ຂໍທິດຊີ້ນຳຂອງເລຂາພັກແຂວງ, ກຳມະການປົກຄອງແຂວງທີ່ໄດ້ຂຶ້ນມາໃໝ່ນີ້ ຈະໄດ້ໃກ້ຊິດເພິ່ນ, ໃຫ້ເພິ່ນສືບຕໍ່ຊີ້ນຳຕໍ່ຍອດ. ຂ້າພະເຈົ້າຂໍຂອບໃຈຢ່າງລົ້ນເຫຼືອນຳການນຳຂອງແຂວງວຽງຈັນ ພ້ອມຄະນະທັງໝົດ ເບື້ອງພາກເບື້ອງລັດ ເພິ່ນສາມັກຄີເອກະພາບກັນ ໄປລວງດຽວກັນ ແລະ ສະນັ້ນເຮັດໃຫ້ບໍລິສັດຂ້າພະເຈົ້າສາມາດສຳເລັດໄດ້ນີ້ ກໍແມ່ນຍ້ອນໃຫ້ກຳລັງໃຈເນາະ. ກໍຄືເພິ່ນເວົ້າມື້ກີ້ແຫຼະ ເພິ່ນເວົ້າຫັ້ນ ເຮັດແລ້ວກໍເຮັດເນາະ. ທຸກຄົນເຮົາມັນເວົ້າເລື່ອງການໃຫ້ກຽດ ແລະ ສັກສີນີ້ມັນສຳຄັນທີ່ສຸດ. ຖ້າຄົນມີກຽດ ແລະ ມີສັກສີແລ້ວ ຖ້າຍັງຍຶດໝັ້ນຈຸດນັ້ນເປັນຂອງສຳຄັນ ແລ້ວເຮັດຫຍັງມັນກໍສຳເລັດ. ແລະ ສະນັ້ນຝາກຝັງລູກຫຼານຜູ້ທີ່ສືບຕໍ່ເປັນນັກທຸລະກິດທີ່ດີຂອງຊາດ ຕ້ອງເຄົາລົບກົດໝາຍບ້ານເມືອງ, ເຮັດແນວໃດເອົາປະເທດຊາດ ເອົາບ້ານເມືອງເປັນຫຼັກ. ຢາກອວຍໄຊໃຫ້ພອນກອງປະຊຸມໃນຄັ້ງນີ້ ສຳເລັດໄປຢ່າງຈົບງາມ ແລະ ມີສຸຂະພາບເຂັ້ມແຂງ. ຜູ້ຈະມາສືບທອດພາລະກິດການນຳຊຸດທີ 7 ນີ້ ກໍຄິດວ່າເຊື່ອໝັ້ນຕ້ອງລົງເລິກນຳເພິ່ນເວົ້າຫັ້ນແຫຼະ. ບ່ອນໃດຫຍຸ້ງຍາກ ບ່ອນໃດຫ່າງໄກສອກຫຼີກ ຈະແມ່ນໃນເມືອງ ຈະນອກເມືອງ ກໍແມ່ນຕ້ອງໄດ້ເອົາໃຈໃສ່ໃຫ້ທົ່ວເຖິງ. ບ່ອນໃດກໍແມ່ນລູກເຮົາ ບ່ອນໃດກໍແມ່ນນັກທຸລະກິດເຮົາ ປະຊາຊົນເຮົາ. ຕໍ່ກັບແນວທາງນະໂຍບາຍ ມະຕິຂອງກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງນີ້, ການນຳແຂວງພ້ອມດ້ວຍບັນດານັກທຸລະກິດ ລ້ວນແຕ່ມີຄວາມຄາດຫວັງທີ່ຈະນຳເອົາບັນດາມະຕິໄປຜັນຂະຫຍາຍ ຈັດຕັ້ງປະຕິບັດໃຫ້ແທດເໝາະໃນການດຳເນີນທຸລະກິດ ສອດຄ່ອງກັບແຜນພັດທະນາຂອງແຂວງ. ທາງດ້ານສູນວັດທະນະທຳຈີນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ຈັດພິທີເປີດນິທັດສະການຮູບແຕ້ມຈີນ ແລະ ສິລະປະຕົວໜັງສືຈີນ ແຂວງຈຽງຊູ່ ພາຍໃຕ້ຫົວຂໍ້ ນ້ຳໝຶກເຊື່ອມໂຍງລາວ-ຈີນ ຮູບແຕ້ມພັນລະນາມິດຕະພາບ. ພິທີດັ່ງກ່າວໄດ້ຈັດຂຶ້ນໃນມື້ວັນທີ 16 ຕຸລາ 2025 ທີ່ສູນວັດທະນະທຳຈີນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ນະຄອນຫຼວງວຽງຈັນ, ໂດຍມີທ່ານ ຫຼວ ເວີຍຈຽນ ຫົວໜ້າສູນວັດທະນະທຳຈີນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານປະລິນຍາເອກ ຄຳສຸກ ແກ້ວວົງຊາຍ ຜູ້ອຳນວຍການສະຖາບັນວິຈິດສິນແຫ່ງຊາດ ກະຊວງວັດທະນະທຳ ແລະ ການທ່ອງທ່ຽວລາວ, ທ່ານ ຈູ້ຖົງ ເລຂາທິການໃຫຍ່ຄະນະກຳມະການສະພາທີ່ປຶກສາການເມືອງປະຊາຊົນແຂວງຈຽງຊູ່ ພ້ອມດ້ວຍບັນດາສິລະປິນຈີນ ແລະ ລາວ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ, ທ່ານ ຫຼວ ເວີຍຈຽນ, ທ່ານປະລິນຍາເອກ ຄຳສຸກ ແກ້ວວົງຊາຍ ແລະ ທ່ານ ຢູ້ຖົງ ກໍໄດ້ຜັດປ່ຽນກັນຂຶ້ນມີຄຳເຫັນ, ໂດຍເນື້ອໃນສຳຄັນແມ່ນໄດ້ກ່າວເຖິງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ເປັນສອງປະເທດທີ່ມີສາຍພູ ແລະ ສາຍນ້ຳຕິດຈອດກັນ, ມິດຕະພາບການຮ່ວມມືລາວ-ຈີນ ໄດ້ສືບທອດກັນມາແຕ່ບູຮານນະການ. ພາຍຫຼັງທີ່ທັງສອງປະເທດໄດ້ສ້າງຕັ້ງສາຍພົວພັນການທູດນຳກັນໃນປີ 1961 ເປັນຕົ້ນມາ, ການຮ່ວມມືລາວ-ຈີນ, ຈີນ-ລາວ ໄດ້ກ້າວເຂົ້າສູ່ລວງເລິກ ແລະ ສາຍພົວພັນທີ່ເປັນມູນເຊື້ອ ແລະ ການຮ່ວມມືຍຸດທະສາດຮອບດ້ານລາວ-ຈີນຕາມທິດສີ່ດີ ແລະ ເປັນຄູ່ຮ່ວມຊະຕາກຳ ໄດ້ຮັບການເສີມຂະຫຍາຍຢ່າງຕໍ່ເນື່ອງຂຶ້ນເລື້ອຍໆ. ມື້ນີ້ເປັນມື້ທີ່ມີຄວາມໝາຍຄວາມສຳຄັນໃນການແລກປ່ຽນວິຊາການຂອງສິລະປິນຈາກສະຖາບັນວິຈິດສິນແຂວງຈຽງຊູ່. ນິທັດສະການໃນຄັ້ງນີ້ແມ່ນຈະເປັນສ່ວນໜຶ່ງໃນການສົ່ງເສີມການພົວພັນຂອງສິລະປິນທັງສອງປະເທດ ໃຫ້ມີການແລກປ່ຽນທາງດ້ານວິຊາການໃຫ້ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ເພື່ອເປັນການສະໜັບສະໜູນສົ່ງເສີມໜຶ່ງແລວໜຶ່ງເສັ້ນທາງຂອງສາທາລະນະລັດປະຊາຊົນຈີນ ແລະ ເສັ້ນທາງລົດໄຟລາວ-ຈີນ ໃຫ້ນັບມື້ນັບມີບາດກ້າວຂະຫຍາຍຕົວຍິ່ງໆຂຶ້ນ. ສຳລັບຮູບແຕ້ມໝຶກຈີນ ແມ່ນເປັນຊັບສົມບັດຂອງສິລະປະອັນເກົ່າແກ່ຂອງປະເທດຈີນ ທີ່ໄດ້ສືບທອດກັນມາຫຼາຍກວ່າ 1000 ປີ, ເຊິ່ງເຕັມໄປດ້ວຍພູມປັນຍາທາງດ້ານວັດທະນະທຳ ແລະ ແນວຄິດປັດຊະຍາຢ່າງເລິກເຊິ່ງ. ການວາງສະແດງຄັ້ງນີ້, ສິລະປິນຈີນແຂວງຈຽງຊູ່ ໄດ້ນຳເອົາຜົນງານອັນວິຈິດງົດງາມທີ່ເປັນຜົນງານຊິ້ນເອກຂອງຕົນຈາກຫຼາກຫຼາຍຜົນງານມາຈັດວາງສະແດງ ແລະ ບາງຜົນງານກໍເຕັມໄປດ້ວຍອາລົມຄວາມຮູ້ສຶກ, ບາງຜົນງານເຕັມໄປດ້ວຍຄວາມເປັນອິດສະຫຼະ ແລະ ບາງຜົນງານເຕັມໄປດ້ວຍສີສັນອັນວິຈິດ. ທັງໝົດສະແດງໃຫ້ເຫັນເຖິງມົນສະເໜ່ອັນເປັນເອກະລັກ ແລະ ຄວາມຄິດສ້າງສັນຮ່ວມສະໄໝຂອງສິລະປະຮູບແຕ້ມ ແລະ ຕົວໜັງສືອັນເປັນມູນເຊື້ອໄດ້ຢ່າງຊັດເຈນ. ນີ້ບໍ່ພຽງແຕ່ເປັນການວາງສະແດງສິລະປະເທົ່ານັ້ນ, ແຕ່ຍັງເປັນການສົນທະນາທາງດ້ານວັດທະນະທຳອັນເລິກເຊິ່ງ, ເປັນມິດຕະພາບອັນດີງາມມາຈາກປະຊາຊົນຈຽງຊູ່ ສາທາລະນະລັດປະຊາຊົນຈີນຕື່ມອີກ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ, ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.